ຕອນນີ້ເຮົາກໍຢູ່ເຮືອນເນາະ ຢູ່ເມືອງນອງ ບ້ານປູນຊະເຢິງ ເມືອງນອງ ແຂວງສະຫວັນນະເຂດ ລົມພາຍຸຍົກຫຼັງຄາເຮືອນເຮົາເນາະ ສາຍໄຟກໍຂາດໝົດ ໄຄແຕ່ໄຟບໍ່ຊັອດ ໄຟຊັອດນີ້ຕາຍ ແຕ່ວ່າຄົນໃນເຮືອນບໍ່ເປັນຫຍັງເນາະ. ຢ່າລືມຝາກກົດໄລກົດແຊ ຝາກຕິດຕາມແດ່ເດີ ເພື່ອເປັນກຳລັງໃຈເນາະ. ນີ້ຄືສະພາບເຮືອນເຮົາເນາະ ທີ່ພາຍຸເອົາໄປ ຫຼັງຄາບໍ່ມີແລ້ວຕອນນີ້ພີ່ນ້ອງເອີຍ. ຕອນນີ້ເນາະ ພໍ່ແມ່ກໍຢູ່ເຮືອນ ນີ້ຄືແມ່ເຮົາເນາະ ອັນນີ້ຄືພໍ່ເຮົາ ແລ້ວກໍອ້າຍນ້ອງ ພີ່ນ້ອງມາຊ່ວຍມຸງເຮັດເນາະ ເຮົາຍັງທັນບໍ່ມີເງິນຊື້ສັງກະສີເນາະ ຖ້າໃຜມີເງິນແດ່ ຢາກໃຫ້ຂໍຄວາມຊ່ວຍເຫຼືອແດ່ເດີເນາະ. ນີ້ກໍເອື້ອຍກົກເຮົາເນາະ. ຕອນນີ້ເຮົາກໍມາຢູ່ເຮືອນເກົ່າພີ່ນ້ອງເອີຍ ຖ້າໄປ